ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເນາະ ຫົວຫຍອງພີ່ນ້ອງ ຢ່າຕົກໃຈເດີ ບໍ່ໄດ້ຫວີຜົມ. ສະບາຍດີພໍ່ແມ່ພີ່ນ້ອງ FC ວ່າຈະຢູ່ຝັ່ງໄທຝັ່ງລາວ ຫຼືຕ່າງປະເທດເນາະພີ່ນ້ອງ. ມື້ນີ້ກໍມາພົບພໍ້ກັບສາວກຶມຄືເກົ່າຄືເດີມພີ່ນ້ອງເອີຍ. ຕອນນີ້ສາວກຶມກໍຍັງຢູ່ທີ່ໂຮງພະຍາບານສີນະຄະລິນເນາະພີ່ນ້ອງ ແຕ່ຕອນນີ້ກໍຢູ່ຫ້ອງພັກ ຍ່າງກັບມາຈາກໂຮງພະຍາບານ ແລ້ວກໍມາພັກຜ່ອນ ວ່າຊິໄປຊັກເສື້ອຜ້າ ແຕ່ວ່າບໍ່ມີຫຼຽນ 10 ກໍເລີຍຍັງບໍ່ໄດ້ແລກ ກໍເລີຍຊິກັບໄປແລກຢູ່ແຖວຮ້ານຄ້າກ່ອນ ແລ້ວຊິມາຊັກເສື້ອຜ້າ. ມື້ນີ້ສາວກຶມກໍຍັງຢູ່ທີ່ສີນະຄະລິນຄືເກົ່າ ໂຮງພະຍາບານຂອນແກ່ນພີ່ນ້ອງເອີຍ. ເມື່ອກີ້ນີ້ລົງຄລິບໄປແລ້ວ FC ຄອມເມັນມາວ່າບໍ່ມີສຽງວ່າຊັ້ນ ປາກົດວ່າໂທລະສັບນາງເພເນາະພີ່ນ້ອງເນາະ ກໍເລີຍແບບຍັງບໍ່ຮູ້ສາເຫດ ແຕ່ວ່າຊິຊື້ໂທລະສັບໃໝ່ຍັງບໍ່ໄດ້ຊື້ຈ້ອຍພີ່ນ້ອງເອີຍ. ເສດຖະກິດບໍ່ດີພີ່ນ້ອງ ຫາເງິນບໍ່ໄດ້ກໍເລີຍປະຢັດໃຊ້ຕົວເກົ່າໄປກ່ອນເນາະ. ຈັ່ງໃດກໍຝາກກົດຕິດຕາມ ກົດໄລ ກົດແຊ ເປັນກຳລັງໃຈໃຫ້ເດີພີ່ນ້ອງເດີ. ມື້ນີ້ກໍພານ້ອງໄກສອນມາຫາໝໍຄືເກົ່າ ຍັງບໍ່ໄດ້ກັບ 1 ອາທິດແລ້ວພີ່ນ້ອງ ມາຕັ້ງແຕ່ວັນພະລືຫັດເນາະ ຈົນກາຍວັນພະຫັດ ຕອນນີ້ເປັນວັນອາທິດ ເອີຍ ວັນເສົາເນາະ ອາທິດປາຍໆເນາະພີ່ນ້ອງ ຍັງບໍ່ໄດ້ກັບ ເພາະວ່ານ້ອງໄກສອນກໍຄື FC ຮູ້ວ່າກວດພໍ້ເປັນເນື້ອງອກໃນສະໝອງ ແລ້ວກໍມີເຊື້ອມະເຮັງພ້ອມພີ່ນ້ອງ ເຊື້ອມະເຮັງ ມັນລະລາຍເນາະ ເຊິ່ງວ່າກໍຕົກໃຈເນາະ ກໍອີ່ຕົນແມ່ເພິ່ນ ອີ່ຕົນແມ່ເພິ່ນທີ່ອົດຢູ່ ກໍຍ້ອນວ່າແມ່ເພິ່ນກໍວ່າ ແນ່ ຝົນຕົກອີກແລ້ວ. ສາວກຶມມາກັນຢູ່ສາມຄົນ ສີ່ຄົນ ແລ້ວກໍສອນເນາະ ນ້າບ່າວເພິ່ນກໍນອນເຝົ້າເພິ່ນກາງຄືນ ແລະກາງເວັນແມ່ເພິ່ນໄປປ່ຽນ ກາງຄືນໃຫ້ຜູ້ໜຶ່ງນອນເຝົ້າ ແລ້ວກາງຄືນນະ ສາວກຶມກັບແມ່ເພິ່ນມານອນຢູ່ຫ້ອງພັກ. ເພິ່ນລະບອກທີແລກສາວກຶມວ່າຊິເມືອເດີວ່າອາທິດໜຶ່ງ ແລ້ວຄະແນນວ່າອັນເພິ່ນຄີໂມຢ້ານມັນເຫິງວ່າ ຢ້ານມາແບບຄ່າໃຊ້ຈ່າຍ ຄ່າກິນຄ່າຢູ່ຢ້ານຈະເປືອງຫັ້ນນະ ສາວກຶມວ່າຈັ່ງຊີ້ເນາະ. ລາວກໍເລີຍວ່າ ເອີ ຢູ່ນຳກັນນີ້ແຫຼະ ຢ່າຟ້າວເມືອ ລາວວ່າ ຄັນເມືອຕອນນີ້ຢ້ານລາວແບບຍ່າງຂ້າມສະພານມາພັກຜ່ອນ ລາວກໍບໍ່ຈັກທາງມາທາງໄປນະພີ່ນ້ອງ. ແລ້ວກໍອີ່ຕົນລາວເນາະ ອີ່ຕົນລາວ ແລະສາວກຶມກໍບໍ່ກ້າປະລາວຢູ່ຄົນດຽວ ກໍເລີຍ ລາວກໍເຊີນມານຳກັນ ແລ້ວກໍໃສ່ຄີໂມກໍໃສ່ແລ້ວ ລາວ 2 ອາທິດ 3 ອາທິດຈັ່ງເມືອ ເປັນຫຍັງລາວວ່າ. ທາງສາວກຶມກໍໂທເມືອຖາມທາງບ້ານ ກໍໂອເຄ ແມ່ສາວກຶມກໍອີ່ຕົນລາວວ່າ ກະເຊີນພາລາວໄປ ກະອົດຢູ່ນຳລາວຊະ ຄືລາວກໍເຄີຍອັນຄ້າຂາຍນຳກັນກັບແມ່ສາວກຶມເນາະ ແຕ່ວ່າຖາມກະຄົນວ່າ ກະຄົນຮູ້ຈັກກັນເນາະ ແຖວບ້ານ ຕຳບົນດຽວກັນ ອຳເພີດຽວກັນ ຄັນສົມມຸດວ່າບໍ່ຢູ່ ຄັນສາວກຶມບໍ່ຢູ່ ຄືສາວກຶມກະເມືອໄດ້ຢູ່ ແຕ່ກະຄະນິງອີ່ຕົນເພິ່ນພີ່ນ້ອງ ຝົນຕົກ ຄະນິງອີ່ຕົນເພິ່ນ ແລ້ວກະແບບບໍ່ກ້າທີ່ຈະປ່ອຍເພິ່ນຢູ່ຄົນດຽວ ເພິ່ນເປັນອາຍຸ 56 ເນາະ ສະໝອງກະຫຼົງໜ້າຫຼົງຫຼັງແລ້ວ ແລ້ວກະເພິ່ນກະອຸກໃຈເລື່ອງລູກຫັ້ນແຫຼະ ລູກເປັນມະເຮັງເນາະພີ່ນ້ອງເນາະ ກະຄືເພິ່ນຕ້ອງໃຫ້ຄີໂມສາຍແສງ ແລ້ວກະໃຫ້ຢາເຄມີບຳບັດ ເພາະວ່າຜ່າບໍ່ໄດ້ ເພາະວ່າເນື້ອງອກມັນຢູ່ໃນສ່ວນເລິກໆຂອງສະໝອງ ມັນມີເສັ້ນເລືອດທັບຊັບຊ້ອນ ແລ້ວກະຖ້າຜ່າຕັດກະອັນຕະລາຍເຖິງຊີວິດ ເພິ່ນກະແບບ ຄຸນໝໍກະພະຍາຍາມຫາວິທີຮັກສາທີ່ວ່າຫຼີກລ່ຽງກັບ ກ່ຽວກັບແບບທີ່ບໍ່ໃຫ້ມັນມີຜົນຂ້າງຄຽງ ເຮັດໃຫ້ມັນມີຜົນຂ້າງຄຽງໜ້ອຍທີ່ສຸດໃນການຮັກສານະພີ່ນ້ອງ. ກໍເລີຍວ່າ ສາວກຶມກໍໂອເຄ ກໍຢູ່ນຳເພິ່ນ ແຕ່ກໍສາວກຶມຍອມຮັບວ່າໝໍໄທເພິ່ນເກັ່ງເນາະພີ່ນ້ອງເນາະ ໃນການຮັກສາ ໃນການໃສ່ຢາ ໃນການແບບດູແລຄົນໄຂ້ເນາະ ກວດແລ້ວກວດອີກ ກວດຫາ ກ່ອນເພິ່ນຊິໃຫ້ເຄມີບຳບັດນີ້ ເພິ່ນກໍໄປຕວດເຊັກຮ່າງກາຍທຸກຢ່າງວ່ານ້ອງມີພາວະຕິດເຊື້ອໃນຮ່າງກາຍບໍ່ ຮັກສາກ່ອນ ບໍ່ວ່າຈະເປັນ ລາວເປັນເບົາຈືດ ຕ້ອງຮັກສາເບົາຈືດ ແລ້ວກໍຕາລາວບໍ່ເຫັນຮຸ່ງນີ້ ເນື່ອງຈາກເສັ້ນເນື້ອງອກມັນທັບ ກົດທັບໃນສະໝອງ ເຮັດໃຫ້ຕາບໍ່ເຫັນຮຸ່ງຂ້າງໜຶ່ງ ແລ້ວກໍໝໍກໍບອກວ່າ ຕອນນີ້ກະໝໍກໍເຊັກຮ່າງກາຍທຸກຢ່າງ ເຊັກໄຂກະດູກ ໄປເຮັດ MRI ເນາະ ຢູ່ໂຮງພະຍາບານເອກະຊົນ ມັນຈະໄດ້ຄິວໄວ. ມື້ວານນີ້ພາເພິ່ນໄປ ອອກຈາກໂຮງໝໍໄປເຮັດຢູ່ພຸ້ນ ກັບມາໃໝ່ອີກ ເພາະວ່າຢູ່ນີ້ບໍ່ມີຄິວເດ້ ຄິວຍາວ ກໍຈຳເປັນພາກັນອອກ ແລ້ວກໍພາກັນເຂົ້າມາອີກ ກໍຄືແບບ ໂອ້ ພີ່ນ້ອງເອີຍ ແສນລຳບາກ ແຕ່ກໍຊ່ວຍເຫຼືອກັນໄປເນາະພີ່ນ້ອງເນາະ. ເຮັດແລ້ວກໍເຮັດເອົາບຸນ ກໍຄິດວ່າຖ້າເກີດວ່າເພິ່ນບໍ່ມາເຈີເຮົາ ເພິ່ນກໍຈັກ ເພາະວ່າມື້ນັ້ນເພິ່ນກໍວ່າລັກສະນະວ່າ ອັນໝໍກໍເວົ້າວ່າມື້ນັ້ນ ສະໝອງເລີ່ມຂາດອອກຊີເຈນ ຖ້າບໍ່ມາຕັ້ງແຕ່ມື້ທີ່ວັນພະຫັດ ບໍ່ໄດ້ມາຂອນແກ່ນ ລູກກະ ນ້ອງອາດຈະອັນຕະລາຍເຖິງຊີວິດໄດ້ເນາະ. ເພິ່ນກໍມີລູກຊາຍຜູ້ດຽວ ເປັນຄຸນແມ່ລ້ຽງດ່ຽວ ແຟນຫາກະເສຍ ຜົວຫາກະເສຍໄດ້ 3 ເດືອນ ກະມີພາວະຄຽດແດ່ ຄິດຫຼາຍແດ່ ແລ້ວກະນອນບໍ່ຫຼັບ. ຄິດຊະວ່າຖ້າໄປເປັນຜູ້ຍິງໂຕຄົນດຽວນະພີ່ນ້ອງ ຖືກເຮົານະ ສົມມຸດວ່າຖືກເຮົານີ້ນະ ຖືກສາວກຶມນີ້ ສາວກຶມຄິດວ່າ ອີ່ຕົນເພິ່ນເນາະ ຄັນເປັນເຮົາກະອີ່ຕົນເພິ່ນຄືກັນ ເປັນຄຸນແມ່ລ້ຽງດ່ຽວຢູ່ຜູ້ດຽວ ຊິປະຖິ້ມເພິ່ນເມືອ ຄືອີ່ຕົນເນາະ ຄິດຫຼາຍມື້ວ່າ ຊິເມືອກ່ອນບໍ່ ຄັນໄດ້ 1 ອາທິດ ຄິດໄປຄິດມາກະອີ່ຕົນລາວ ກະອົດຢູ່. ມື້ກ່ອນກະໄດ້ພີ່ຫຼໍ່ຝາກເງິນມາໃຫ້ຊື້ເສື້ອຜ້າ ຊື້ແນວຢູ່ແນວກິນວ່າໃຫ້ສ່ວນໂຕສາວກຶມນະ ເພາະສາວກຶມບໍ່ໄດ້ຊື້ເສື້ອຜ້າມາເນາະ ເພິ່ນຝາກມາ ສາວກຶມກະໄວ້ຊື້ກິນ ກະຊື້ເສື້ອຜ້າຕັ້ງແຕ່ມື້ມາພຸ້ນແຫຼະ. ກະອ້າຍເພິ່ນກະຊ່ອຍເຫຼືອມາ ຊ່ອຍສາວກຶມມາ ແຕ່ສາວກຶມຂອບຄຸນເພິ່ນຫຼາຍໆເນາະ ແລ້ວກະຄິດໜັກ ປະເມືອກະອີ່ຕົນ. ພໍດີວ່າລົງເຮືອລຳດຽວກັນແຫຼະ ມັນກະພໍດີຍາກຫັ້ນນະພີ່ນ້ອງ ມັນຄືອີ່ຕົນສົງສານ ມັນລັກສະນະວ່າເຮົາກະມີຄວາມຈິດໃຕ້ສຳນຶກເລິກໆວ່າ ຖ້າເຮົາໄປກັບເມືອມັນຊິເປັນແບບນີ້ແບບນີ້ຈັ່ງຊີ້ນະພີ່ນ້ອງ ມັນກະເລີຍແບບສົງສານຫຼາຍກວ່າ ກະເລີຍແບບ ໂອເຄ ອົດຢູ່ ເຊີມຊາໃຫ້ເຄມີບຳບັດຫຍັງແລ້ວຈັ່ງຊິໄປພ້ອມກັນ ຄວາມໝາຍນະ. ເພາະວ່າມື້ວານນີ້ຫັ້ນ ສາວກຶມເມືອກ່ອນກະຊິລຳບາກ ເພາະວ່າເພິ່ນກະໃຫ້ລົດສາວກຶມພາໄປເຮັດ MRI ຢູ່ໂຮງພະຍາບານກຸງເທບ ມື້ວານນີ້ ກຸງເທບຂອນແກ່ນ. ກະພາເພິ່ນອອກໄປພີ່ນ້ອງ ຝົນກະຕົກເນາະພີ່ນ້ອງເນາະ. ກະຂອບຄຸນ FC ທຸກຄົນເດີ ທີ່ໃຫ້ກຳລັງໃຈສາວກຶມເນາະ ກົດຄອມເມັນ ກົດໄລ ກົດແຊ ເຂົ້າໃຫ້ກຳລັງໃຈສາວກຶມ ອ່ານທຸກຄອມເມັນເດີ. ແລ້ວກະແຕ່ກ່ອນໜ້ານີ້ ຖ້າສາວກຶມບໍ່ມີປະສົບການພາສາວພິມມາຫາໝໍທີ່ໂຮງພະຍາບານສີນະຄະລິນ ສາວກຶມກະບໍ່ຈັກຊ້າຍຈັກຂວາດອກ. ແຕ່ກີ້ຂັບລົດກະເລີໆກາບໆ ເບິ່ງ GPS ກະບໍ່ເປັນ ເພາະວ່າຄືພີ່ນ້ອງຮູ້ວ່າຢູ່ຂອນແກ່ນນີ້ ທາງມັນເສັ້ນ ທາງມັນຫຼາຍເສັ້ນ ແລ້ວກະທາງໃຫຍ່ເນາະ 18 ເລນ 10 ເລນ ພີ່ນ້ອງເອີຍ ແບບມັນບໍ່ແມ່ນຊິຄືມຸກດາຫານເນາະ ມັນເປັນຈັງຫວັດທີ່ໃຫຍ່ນະ ໄປກະຕ້ອງບໍ່ຈັກຊ້າຍຈັກຂວາ ລົດມັນແລ່ນໄວເດ້ ເຮົາຊິເລີໆກາບໆ ເຂົາຕຳຫົວໄປເລີຍນະພີ່ນ້ອງເນາະ. ກະຄືກ່ອນໜ້ານີ້ສາວກຶມກະເຄີຍພາແມ່ຊີພິມມາຫາໝໍ ມານອນຮັກສາທີ່ເນື້ອງອກ ທີ່ເປັນຂ່າວດັງໆຫັ້ນແຫຼະ. ກ່ອນໜ້ານີ້ກະໄດ້ເອື້ອຍສາລາໃຫ້ພາມາຮັກສາ ແລ້ວກະໄດ້ FC ສະໜັບສະໜູນ ຈົນຮັກສາຈົນຫາຍເນາະ. ຊຸມນີ້ເພິ່ນກະຍັງຜ່ອນຈ່າຍຢູ່ເດືອນ 2000 ຕາມສັນຍາເງື່ອນໄຂທີ່ເຊັນກັນໄວ້ເນາະພີ່ນ້ອງເນາະ. ເຄສຂອງແມ່ຊີພິມກະບໍ່ໜີໄປໃສ ຍັງໃຊ້ໜີ້ຢູ່ເດີພີ່ນ້ອງເດີ. ເພາະເຫັນບາງຄົນ FC ກະຄອມເມັນມາວ່າ ໃຊ້ໜີ້ໝົດຫຼືຍັງເນາະ ເພິ່ນວ່າ ກະໃຊ້ທຸກເດືອນເນາະ ຕາມເງື່ອນໄຂທີ່ຕົກລົງກັບທາງໂຮງພະຍາບານເນາະພີ່ນ້ອງເນາະ. ແລ້ວບາດນີ້ ກ່ອນຊິມາຮອດຈຸດນີ້ກະຂາດບໍ່ໄດ້ຄື FC ຜູ້ໃຫຍ່ໃຈດີເນາະ ເອື້ອຍສາລາ ຫຼາຍໆຄົນທີ່ເຄີຍຊ່ວຍເຫຼືອມາ ທີ່ພະອາຈານຢູ່ລັດແຄລິຟໍເນຍ ຄຸນແມ່ຊົນທິຊາ ຫຼາຍໆຄົນທີ່ສາວກຶມບໍ່ໄດ້ເອີ່ຍຊື່ເນາະ ທີ່ເຄີຍສະໜັບສະໜູນຊັບພອດທີ່ສາວກຶມພາແມ່ຊີພິມມາຫາໝໍຮອດປັດຈຸບັນນີ້. ຖ້າບໍ່ມີເອື້ອຍສາລາ ສາວກຶມກະບໍ່ສາມາດມາໂຮງພະຍາບານສີນະຄະລິນ ຄືຊິບໍ່ຈັກສ່ຳນີ້ ຄືຊິບໍ່ເກັ່ງສ່ຳນີ້ ຄືຊິບໍ່ມີປະສົບການເຂົ້າອອກໂຮງພະຍາບານສ່ຳນີ້ພີ່ນ້ອງເນາະ. ສາວກຶມຂອບຄຸນໄປທາງເອື້ອຍສາລາ ທີ່ເຄີຍໃຫ້ມາ ແລ້ວກະໄດ້ຮູ້ຈັກທີ່ໄປທີ່ມາຂອງໂຮງພະຍາບານ ໄດ້ພາຄົນປ່ວຍມາຫາໝໍ ໄດ້ຕໍ່ຊີວິດຕໍ່ລົມຫາຍໃຈໃຫ້ຜູ້ອື່ນຫຼາຍໆຊີວິດເນາະພີ່ນ້ອງເນາະ. ກະຂອບຄຸນເອື້ອຍສາລາເດີ ແລະ FC ທຸກໆຄົນ ໃຫ້ເພິ່ນທຸກໆຄົນຢູ່ດີມີແຮງ ສຸຂະພາບແຂງແຮງ ຄ້າຂາຍລ່ຳລວຍລ່ຳລວຍເດີ ປາສະຈາກໂລກໄພໄຂ້ເຈັບ ທີ່ມາເຮັດຄລິບ ທີ່ເລື່ອນມາເຮັດຄລິບນີ້ ກະຂອບຄຸນທຸກຄົນທີ່ເຫັນຄລິບສາວກຶມ ກຳລັງໃຈຕະຫຼອດມາ ຜ່ານທາງ FC ທຸກຄົນ. ຖ້າບໍ່ມີທຸກຄົນ ບໍ່ມີເອື້ອຍສາລາ ສາວກຶມກະບໍ່ມາຮອດຈຸດນີ້ ບໍ່ຮູ້ຈັກທີ່ນີ້ ບໍ່ໄດ້ຕໍ່ລົມຫາຍໃຈ ບໍ່ໄດ້ຕໍ່ລົມຊີວິດໃຫ້ຄົນອື່ນໆຕໍ່ເນາະ. ແຕ່ວ່າຫຼັງຈາກທີ່ເຮົາເຮັດມາແລ້ວ ເຮົາກະໄດ້ເຮັດປະໂຫຍດ ຕໍ່ຍອດໄດ້ເນາະ ຕໍ່ຍອດໄປຫາສູ່ຄົນໜຶ່ງອີກຄົນໜຶ່ງ ເຊິ່ງທີ່ເຮັດມາກະບໍ່ໄດ້ເສຍເປົ່າ ກະເປັນປະສົບການ ເປັນປະສົບການໄປໆມາໆ ກະຮູ້ຖະໜົນຫົນທາງເກັ່ງຂຶ້ນ ໄປມາໄດ້ສະດວກສະບາຍ. ກະນຶກເຖິງຜູ້ໃຫຍ່ໃຈດີທຸກຄົນທີ່ເຄີຍສະໜັບສະໜູນ ອຸປະຖຳຄ້ຳຊູໃຫ້ທຸກຄົນຢູ່ດີມີແຮງ ສຸຂະພາບແຂງແຮງເນາະ ນຶກເຖິງທຸກໆຄົນເນາະ. ເຖິງປັດຈຸບັນນີ້ສາວກຶມບໍ່ເຄີຍລືມຈັກຄົນທີ່ເຄີຍສົ່ງສາວກຶມມາ ແລ້ວກະຕໍ່ຍອດໃຫ້ຊີວິດຄົນອື່ນຕໍ່ໆໄປເນາະ ຕໍ່ລົມຫາຍໃຈໃຫ້ຄົນອື່ນຕໍ່ໆໄປ. ຂໍໃຫ້ບຸນກຸສົນທີ່ເຮັດໄປ ຂໍໃຫ້ກັບໄປຫາ FC ຜູ້ໃຫຍ່ໃຈດີທຸກໆຄົນເນາະ ໃຫ້ໄດ້ບຸນໄດ້ກຸສົນນຳກັນເດີ. ມື້ນີ້ກະບໍ່ມີຫຍັງຫຼາຍ ມາທັກທາຍສະບາຍດີທຸກຄົນເນາະ ຄິດຮອດທຸກຄົນ. ສາວກຶມກະຍັງຢູ່ຂອນແກ່ນຄືເກົ່າພີ່ນ້ອງເອີຍ ຝາກກຳລັງແຮງໃຈ ກົດໄລກົດແຊໃຫ້ເດີ. ຜູ້ໃດຢູ່ໃກ້ກະມາຫາ ມາຫຼິ້ນນຳສາວກຶມນີ້ເດີພີ່ນ້ອງເດີ. ເຫງົາພີ່ນ້ອງ ນັ່ງຢູ່ເຮືອນຜູ້ດຽວ ນັ່ງຢູ່ເຮືອນວ່າ ນັ່ງຢູ່ໂຮງໝໍຜູ້ດຽວ ຍ່າງໄປຍ່າງມາກະບໍ່ໄດ້ໄປໃສ ກະຢູ່ແຕ່ໃນໂຮງອາຫານ ແລ້ວກະນັ່ງຢູ່ຕົ້ນໄມ້ຕົ້ນຕອກ ນັ່ງຂາຍເຄື່ອງອອນລາຍໄປນຳ ແລ້ວນັ່ງລົມກັບໝູ່ກັບຄູ່ໄປນຳຫັ້ນນະພີ່ນ້ອງ. ກະບໍ່ໄດ້ໄປໃສພີ່ນ້ອງເອີຍ ນັ່ງຢູ່ຄົນດຽວມອມໆແມໆ. ບໍ່ໄດ້ໄປໃສ ງຽບເຫງົາພີ່ນ້ອງເນາະ. ຈັ່ງໃດ ຄລິບນີ້ສາວກຶມກໍຝາກໄວ້ສ່ຳນີ້ ຝາກກົດຕິດຕາມ ກົດໄລ ກົດແຊ ເປັນກຳລັງໃຈໃຫ້ແດ່ເດີພີ່ນ້ອງ. ພົບພໍ້ກັນຄລິບໜ້າເດີ. ສະບາຍດີ ສະບາຍດີຈ້າທຸກຄົນ.